ເຈົ້າຄິດວ່າການທ່ອງທ່ຽວແມ່ນເພື່ອຫຍັງ ແລະ ແບບໃດຈຶ່ງຈະເອີ້ນໄດ້ວ່າເປັນການທ່ອງທ່ຽວທີ່ດີໄດ້? ຊ່ວຍບອກຂ້ອຍແດ່. ຖ້າຈະເວົ້າເຖິງການທ່ອງທ່ຽວ ແມ່ນຂຶ້ນກັບການນິຍາມຂອງແຕ່ລະຄົນ, ບໍ່ມີຜິດມີຖືກດອກ. ແຕ່ສຳລັບຂ້ອຍແລ້ວ, ການທ່ອງທ່ຽວເປັນເລື່ອງທີ່ລະອຽດອ່ອນຫຼາຍ. ມັນເປັນເລື່ອງຂອງການຜ່ອນຄາຍ, ປ່ອຍວາງ, ປ່ອຍໂຕໃຫ້ໄຫຼໄປກັບສະຖານະການ ແລະ ສິ່ງແວດລ້ອມຮອບໂຕຢ່າງເປັນທຳມະຊາດ, ບໍ່ຮີບຮ້ອນ, ບໍ່ກົດດັນຕົວເອງ. ແລ້ວມັນໝາຍຄວາມວ່າຈັ່ງໃດລະ? ໂດຍທົ່ວໄປແລ້ວ, ເວລາເຈົ້າຈະໄປທ່ຽວ, ເຈົ້າມັກຈະເຮັດຫຍັງກ່ອນລະ? ສ່ວນໂຕແລ້ວ, ກ່ອນຈະໄປທ່ຽວກໍຕ້ອງມີການວາງແຜນແດ່ຈັກໜ່ອຍ, ເຊັ່ນວ່າສະຖານທີ່ທີ່ຈະໄປ, ໄປກັບໃຜ, ແຜນເດີນທາງ, ເວລາ, ງົບປະມານ, ເພື່ອໃຫ້ເໝາະເຈາະ ແລະ ທັນເວລາ. ທີ່ເຈົ້າບອກວ່າທັນເວລາ ແມ່ນຫຍັງລະ? ກະ ພວກເຮົາທຸກຄົນລ້ວນແຕ່ມີວັນເວລາຈຳກັດບໍ່ເທົ່າກັນ, ຈຶ່ງຈຳເປັນຕ້ອງມີແຜນຊັດເຈນ, ໂດຍສະເພາະຕ້ອງຮີບໄປຮອດສະຖານທີ່ທ່ອງທ່ຽວໃຫ້ໄວທີ່ສຸດ, ເພື່ອຈະໄດ້ກັບກັນຢ່າງໄວທີ່ສຸດໃຫ້ທັນກັບເວລາ, ຫຼື ເພື່ອປະຢັດເວລາໄປເຮັດວຽກອື່ນ. ອໍ ແບບນີ້ນີ້ເອງ. ຖ້າຈະເວົ້າໄປແລ້ວ, ການທ່ອງທ່ຽວແບບໃດມັນກໍແລ້ວແຕ່ໄລຟ໌ສະໄຕລ໌ຂອງແຕ່ລະຄົນ, ບໍ່ມີຜິດຖືກຢູ່ແລ້ວເນາະ. ແຕ່ສ່ວນຕົວແລ້ວ, ຂ້ອຍຄິດວ່າການທ່ອງທ່ຽວມັນຕ້ອງມີການວາງແຜນລາຍລະອຽດດັ່ງທີ່ເຈົ້າເວົ້າມາຫັ້ນລະ. ແຕ່ສິ່ງໜຶ່ງທີ່ຂ້ອຍຄິດກໍຄືການທ່ອງທ່ຽວຕ້ອງເປັນການປ່ອຍວາງ, ບໍ່ຄວນກົດດັນຕົວເອງໃຫ້ເລັ່ງໃຫ້ຮີບດອກ. ສ່ວນໂຕແລ້ວ, ນັບຕັ້ງແຕ່ກ້າວອອກຈາກບ້ານໄປແລ້ວກໍຖືເປັນພາລະກິດທ່ອງທ່ຽວໄປແລ້ວ. ໝາຍຄວາມວ່າແນວໃດລະ? ກໍໝາຍຄວາມວ່າ ການທ່ອງທ່ຽວບໍ່ແມ່ນແຕ່ຕ້ອງໄປຮອດຈຸດໝາຍປາຍທາງ ຫຼື ສະຖານທີ່ ຈຶ່ງຖືວ່າໄປຮອດບ່ອນທ່ອງທ່ຽວ, ແຕ່ເຮົາຕ້ອງເລີ່ມທ່ອງທ່ຽວນັບຕັ້ງແຕ່ອອກຈາກບ້ານໄປເລີຍ. ຕ້ອງຮູ້ສຶກເບີກບານມ່ວນຊື່ນໄປຕະຫຼອດທາງລະຫວ່າງການເດີນທາງ, ໃຫ້ມີກິດຈະກຳຕ່າງໆຫຼິ້ນລະຫວ່າງທາງໄປນຳ, ຈົນກະທັ່ງໄປຮອດບ່ອນນັດໝາຍ ຫຼື ເປົ້າໝາຍຂອງທຸກຄົນ, ຈຶ່ງຖືເປັນການທ່ຽວຢ່າງສົມບູນ. ບໍ່ຄວນຮີບຮ້ອນ, ໃຫ້ປ່ອຍວາງຄືກັບສາຍນ້ຳທີ່ປ່ອຍໃຫ້ມັນຄ່ອຍໆໄຫຼໄປ, ເພາະການທ່ອງທ່ຽວຄືການຜ່ອນຄາຍ ແລະ ມີຄວາມສຸກ. ອໍ ເຂົ້າໃຈແລ້ວ. ມີບາງຄົນ ເວລາໄປທ່ຽວກະຮີບເລັ່ງເຄັ່ງຄຽດຕະຫຼອດທາງ, ມີຄວາມສຸກກະພຽງແຕ່ຕອນໄປຮອດບ່ອນທີ່ເປົ້າໝາຍໄວ້ເທົ່ານັ້ນ. ພໍເວລາກັບກະຮີບເລັ່ງເຄັ່ງຄຽດ ບໍ່ມີຄວາມສຸກ, ບໍ່ຫາກິດຈະກຳເຮັດລະຫວ່າງທາງ. ແບບນີ້ຂ້ອຍຄິດວ່າບໍ່ແມ່ນການທ່ອງທ່ຽວທີ່ດີເລີຍ, ເພາະມັນບໍ່ຕ່າງອີ່ຫຍັງກັບພຽງໄປຢ້ຽມສະຖານທີ່ແຫ່ງໜຶ່ງຄັ້ງໜຶ່ງເທົ່ານັ້ນ. ແມ່ນຄວາມເຈົ້າເລີຍ. ເວລາຂ້ອຍໄປທ່ຽວກັບຄອບຄົວມັກຈະເປັນແບບນັ້ນແຫຼະ.